ບິມ ທາທິບ ອິນຟູຊື່ດັງຂອງປະເທດໄທ ຫຼືວ່າແມ່ຄ້າອອນລາຍທີ່ດັງທີ່ສຸດຂອງພາກອີສານເນາະ ຫຼາຍໆຄົນກໍໜ້າຈະຮູ້ເນາະ ໄດ້ບໍລິຈາກເງິນ 50,000 ບາດ ຜ່ານທາງພີ່ປອນ ເພື່ອຊ່ວຍເຫຼືອສະໜັບສະໜູນໃນການຄົ້ນຫາເຈັດຊີວິດທີ່ຕິດຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນເນາະ ປະເທດລາວເຮົານັ້ນເອງພີ່ນ້ອງ. ປາດ ພີ່ນ້ອງ ກໍຂອບຄຸນພີ່ບິມຫຼາຍໆເນາະ ຂໍໃຫ້ເຮັງໆ ລວຍໆ ປັງໆ ທີ່ເຂົ້າມາຊ່ວຍເຫຼືອໃນຄັ້ງນີ້ເນາະພີ່ນ້ອງ ບໍລິຈາກເງິນ 50,000 ບາດພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ເລື່ອງຄົນຕິດຢູ່ໃນຖ້ຳຕອນນີ້ເນາະ ວິນເຫັນກະຫົດຫູ່ໃຈພີ່ນ້ອງ ວິນກະຊິຂໍໂອນຊັບພອດ 100 ລ້ານເນາະ ຂໍເປັນຕົວແທນໃຫ້ກັບລູກຄ້າຂອງວິນໝົດສູ່ຜູ້ສູ່ຄົນພີ່ນ້ອງ. ຕອນນີ້ວິນປະຕິບັດພາລະກິດອັນຢູ່ຕ່າງປະເທດເນາະ. ຢ່າງເຊັ່ນ ອ້າຍວິນ ວິນລຽມ ເພິ່ນກໍບໍລິຈາກມາ 100 ລ້ານກີບເນາະພີ່ນ້ອງ. ບອກເລີຍວ່າເປັນເງິນທີ່ມາກມາຍກ່າຍກອງ ແລະ ທີ່ສຳຄັນເປັນກຳລັງທີ່ສະໜັບສະໜູນໃຫ້ກັບໜ່ວຍກູ້ໄພໄດ້ດີທີ່ສຸດເນາະພີ່ນ້ອງເນາະ. ລວມທັງພີ່ບິມທີ່ເປັນອິນຟູໄທເນາະພີ່ນ້ອງ ເພິ່ນກໍບໍລິຈາກມາ 50,000 ບາດເນາະພີ່ນ້ອງ. ໂອ້ 50,000 ບາດນີ້ກໍເປັນເງິນທີ່ມາກມາຍກ່າຍກອງເສຍເຫຼືອເກີນເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນທ່ຽງເນາະພີ່ນ້ອງ. ສາວຫຼ້າກໍຫຼັງຈາກເສັດສິ້ນພາລະກິດເຮັດໄຮ່ເຮັດນາແລ້ວ ກໍບໍ່ມີຫຍັງເຮັດພີ່ນ້ອງຈ້າ ຢູ່ເຮືອນເອົາລູກຄືເກົ່າ. ນະຕອນນີ້ຄົນນ້ອຍກໍນອນແລ້ວເນາະພີ່ນ້ອງ. ສາວຫຼ້າກໍຕິດຕາມຂ່າວຄາວຕາມປົກກະຕິນີ້ແຫຼະພີ່ນ້ອງ. ຢ່າງທຸກມື້ນີ້ກໍມີຂ່າວກ່ຽວກັບຄົນລາວຕິດຖ້ຳຢູ່ແຂວງໄຊສົມບູນເນາະ ເມືອງລ່ອງແຈ້ງພີ່ນ້ອງຈ້າ ກໍເຮັດໃຫ້ໂລກໂຊຊຽວ ບໍ່ວ່າລາວ ແລະ ໄທ ກໍໃຫ້ຄວາມສົນໃຈເນາະພີ່ນ້ອງ. ບອກເລີຍວ່າທຸກຄົນກໍລ້ວນແຕ່ສົ່ງກຳລັງໃຈໃຫ້ຜູ້ປະສົບໄພເນາະ. ລວມທັງເຈົ້າໜ້າທີ່ກູ້ໄພທຸກພາກສ່ວນທີ່ປະຕິບັດງານຢູ່ທີ່ຖ້ຳເນາະພີ່ນ້ອງ. ຂໍໃຫ້ທຸກຄົນປອດໄພ ແລະ ສິ່ງທີ່ສຳຄັນ ຂໍໃຫ້ເຈັດຊີວິດທີ່ຕິດຢູ່ໃນຖ້ຳກັບມາສູ່ອ້ອມກອດຂອງຄອບຄົວອີກຄັ້ງໜຶ່ງເນາະພີ່ນ້ອງ. ໃນຂະນະທີ່ໜ່ວຍກູ້ໄພກະພາກັນເຮັດງານ ປະຕິບັດງານແບບຢ່າງເຕັມທີ່ນະພີ່ນ້ອງ. ຄົນຢູ່ເບື້ອງຫຼັງກະເປັນພໍ່ແມ່ປະຊາຊົນ ກະສົ່ງກຳລັງໃຈໃຫ້ເນາະພີ່ນ້ອງເນາະ. ສາວຫຼ້າກະເຫັນທານນ້ຳໃຈເພື່ອນມະນຸດດ້ວຍກັນທີ່ມີຕໍ່ກັນ ບໍ່ວ່າຊິຄົນໃນຊາດດຽວ ບໍ່ວ່າຊິເປັນຄົນຊາດອື່ນເນາະ ຢ່າງເຊັ່ນປະເທດໄທນີ້ແຫຼະພີ່ນ້ອງ. ພີ່ນ້ອງຊາວໄທເຮົາບໍ່ເຄີຍຖິ້ມພີ່ນ້ອງຊາວລາວແຫຼະພີ່ນ້ອງ. ທຸກສະຖານະການທີ່ເກີດຂຶ້ນກັບປະເທດລາວ ຄົນໄທພ້ອມຊິຍື່ນມືມາຊ່ວຍທຸກພາກສ່ວນເນາະພີ່ນ້ອງເນາະ. ສາວຫຼ້າກໍໄປເຫັນຄລິບຄລິບໜຶ່ງເນາະພີ່ນ້ອງ. ສາວຫຼ້າຢາກນຳສະເໜີແຮງໆ ພີ່ນ້ອງ. ຄລິບນີ້ສາວຫຼ້າເຫັນມາຫຼາຍມື້ແລ້ວແຫຼະພີ່ນ້ອງ. ສາວຫຼ້າວ່າຢາກອອກມາເຮັດຄລິບ ແຕ່ສາວຫຼ້າຍັງບໍ່ທັນມີໂອກາດເນາະພີ່ນ້ອງ. ສາວຫຼ້າໄປເຫັນຄລິບຂອງສາວອິນຟູໄທຄົນໜຶ່ງເນາະ ເພິ່ນກໍໄດ້ຮ່ວມບໍລິຈາກເງິນ 50,000 ບາດ ຜ່ານພີ່ປອນ ຈັກກິດເນາະພີ່ນ້ອງ ມາຊ່ອຍເຈັດຊີວິດທີ່ຕິດຖ້ຳຢູ່ປະເທດລາວໃນຂະນະນີ້ເນາະພີ່ນ້ອງ. ບອກເລີຍວ່ານ້ຳໃຈຂອງຄົນໄທນີ້ຫາບໍ່ເຄີຍແຫ້ງເນາະພີ່ນ້ອງ. ແຕ່ລະຄົນນີ້ ໂອ້ຍ ສ່ຳນາງຟ້ານາງສະຫວັນມາໂປດເນາະພີ່ນ້ອງ. ບອກເລີຍວ່າທຸກຄົນມີຈິດໃຈອັນເມດຕາ ຢາກຊ່ວຍເຫຼືອເພື່ອນມະນຸດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຫຼັງຈາກທີ່ມີອິນຟູໄທ ອິນຟູລາວເຮົາກໍບໍ່ນ້ອຍໜ້າເນາະພີ່ນ້ອງ. ແຕ່ລະຄົນກໍບອກເລີຍວ່າ ຫຼັ່ງໄຫຼນ້ຳໃຈເຂົ້າມາຊ່ອຍຜູ້ປະສົບໄພ ຢ່າງເຊັ່ນ ອ້າຍວິນ ວິນລຽມ ເພິ່ນກໍບໍລິຈາກມາ 100 ລ້ານກີບເນາະພີ່ນ້ອງ. ບອກເລີຍວ່າເປັນເງິນທີ່ມາກມາຍກ່າຍກອງ ແລະ ທີ່ສຳຄັນເປັນກຳລັງທີ່ສະໜັບສະໜູນໃຫ້ກັບໜ່ວຍກູ້ໄພໄດ້ດີທີ່ສຸດເນາະພີ່ນ້ອງເນາະ. ລວມທັງພີ່ບິມທີ່ເປັນອິນຟູໄທເນາະພີ່ນ້ອງ ເພິ່ນກໍບໍລິຈາກມາ 50,000 ບາດເນາະພີ່ນ້ອງ. ໂອ້ 50,000 ບາດນີ້ກໍເປັນເງິນທີ່ມາກມາຍກ່າຍກອງເສຍເຫຼືອເກີນເນາະ. ນ້ຳໃຈນີ້ບອກເລີຍວ່າເປັນນ້ຳໃຈທີ່ບໍລິສຸດເນາະພີ່ນ້ອງ ຢາກຊ່ວຍເຫຼືອພີ່ນ້ອງຊາວລາວຈາກໃຈຈິງເນາະ. ສາວຫຼ້າກໍຕ້ອງຂໍຂອບຄຸນຫຼາຍໆເດີ. ບອກເລີຍວ່າຄວາມດີທີ່ມີຕໍ່ກັນ ຄວາມຢາກຊ່ວຍເຫຼືອນີ້ ບອກເລີຍວ່າເອື້ອເຟື້ອເຜື່ອແຜ່ແຮງເນາະພີ່ນ້ອງເນາະ. ເປັນແບບຢ່າງທີ່ດີໃຫ້ກັບສັງຄົມຄູ່ມື້ນີ້ໄດ້ເລີຍເນາະພີ່ນ້ອງ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີເລື່ອງລາວດີໆນີ້ຕໍ່ເນາະພີ່ນ້ອງເນາະ. ເລື່ອງລາວທີ່ດີ ຄົນໃດເຮັດດີ ເຮົາຕ້ອງຕີແຜ່ເນາະພີ່ນ້ອງ ເພື່ອເປັນແບບຢ່າງໃຫ້ກັບສັງຄົມນັ້ນເອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ມາອີກແລ້ວພີ່ນ້ອງເອີຍ ຜູ້ໃຈບຸນ ຄຸນບີມ ທານທິບ ຄົນໄທຄົນແລກທີ່ມອບເງິນຊ່ວຍເຫຼືອຈຳນວນ 50,000 ບາດ ຜ່ານພີ່ປອນ ທີ່ເຂົ້າມາຊ່ວຍເຫຼືອ ຊ່ວຍກູ້ໄພກູ້ຊີບຄົນລາວຕິດຢູ່ໃນຖ້ຳຈຳນວນເຈັດຄົນໃນຄັ້ງນີ້. ກ່ອນອື່ນໝົດເລີຍກໍຂໍຂອບໃຈເນາະ ຄົນໄທທຸກໆຄົນທີ່ມີນ້ຳໃຈ ທີ່ບໍ່ຖິ້ມບໍ່ປະຄົນລາວເວລາຍາກລຳບາກ ເວລາຕ້ອງການຄວາມຊ່ວຍເຫຼືອ ຄົນໄທກະຍື່ນມືເຂົ້າມາຊ່ວຍຢູ່ຕະຫຼອດ. ນີ້ແຫຼະເນາະພີ່ນ້ອງ ຄຳວ່າພີ່ນ້ອງ ຄຳວ່າພີ່ນ້ອງບ້ານໃກ້ເຮືອນຄຽງ ຈະເຫັນໄດ້ຊັດເຈນວ່າ ພີ່ນ້ອງທາງຝັ່ງໄທບໍ່ເຄີຍຖິ້ມຄົນລາວເຮົາເລີຍ. ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ເລື່ອງຄົນຕິດຢູ່ໃນຖ້ຳຕອນນີ້ເນາະ ວິນເຫັນກະຫົດຫູ່ໃຈພີ່ນ້ອງ ວິນກະຊິຂໍໂອນຊັບພອດ 100 ລ້ານເນາະ ຂໍເປັນຕົວແທນໃຫ້ກັບລູກຄ້າຂອງວິນໝົດສູ່ຜູ້ສູ່ຄົນພີ່ນ້ອງ. ຕອນນີ້ວິນປະຕິບັດພາລະກິດອັນຢູ່ຕ່າງປະເທດເນາະ ວຽກໜັກຫຼາຍ ຫາກະມາຮອດຫ້ອງ ເຫັນຂ່າວຄາວກະຫົດຫູ່ໃຈເດ້ພີ່ນ້ອງເອີຍ. ລະວິນເຫັນນ້ອງໜອມເນາະ ຢູ່ອັນລົງພື້ນທີ່ຢູ່ ວິນກະໃຫ້ອັນທາງທີມງານໄປຂໍເບີທາງນ້ອງໜອມມາ ລະໂອນໃຫ້ທາງນ້ອງໜອມ. ຂອບໃຈອັນທາງເຈ້ໜອມເນາະ ນ້ອງໜອມອີກບາດໜຶ່ງ ທາງເຈ້ໜອມກະຊິເອົາໄປປະຕິບັດພີ່ນ້ອງ ຕໍ່ໃຫ້ມັນເກີດປະໂຫຍດສູງສຸດເນາະ. ລະທຸກຄົນເດີພີ່ນ້ອງເດີ ທີ່ວ່າຢູ່ໜ້າງານຕອນນີ້ ບໍ່ວ່າຈະເປັນທັງທີມງານຝັ່ງໄທ ທີມງານຕ່າງປະເທດ ທີມງານຝັ່ງລາວ ທຸກພາກສ່ວນ ອາສາສະໝັກທຸກຄົນທີ່ວ່າປະຕິບັດພາລະກິດຢູ່ ວິນຂໍເປັນກຳລັງໃຈໃຫ້ເດີທຸກຄົນ. ຂໍໃຫ້ທຸກຄົນປອດໄພເນາະ ສູ້ໆ ຂໍໃຫ້ພົບເຫັນໄວໆ ສົ່ງກຳລັງໃຈຈາກວິນເດີພີ່ນ້ອງໝົດສູ່ຜູ້ສູ່ຄົນ. ນ້ຳໃຈຄົນລາວກຳລັງຫຼັ່ງໄຫຼໄປທີ່ຖ້ຳທີ່ເຈັດຊີວິດຕິດຢູ່ຕອນນີ້ທຸກຄົນ. ຕອນນີ້ເນາະ ເຈ້ນ້ອມກະໄດ້ເອົາເຂົ້າຂອງ ນຳສິ່ງຂອງຫຼາຍຢ່າງເນາະ ໄປຮອດເປັນທີ່ຮຽບຮ້ອຍແລ້ວ ໂດຍໃຊ້ເວລາການເດີນທາງຂັບລົດ 5 ຊົ່ວໂມງທຸກຄົນ ກວ່າຊິຮອດ ກໍຄືຂັບຕັ້ງແຕ່ເມື່ອຄືນ ເພິ່ງຈະຮອດ ຫາແຕ່ຮອດນັ້ນເອງທຸກຄົນ. ບໍ່ໄດ້ຫຼັບບໍ່ໄດ້ນອນທຸກຄົນ. ໂອ້ໂຫເນາະ ຕ້ອງຊື່ນຊົມເຈ້ນ້ອມ ຊື່ນຊົມຄົນທີ່ບໍລິຈາກຊ່ວຍເຈ້ນ້ອມນຳ. ນີ້ແຫຼະທຸກຄົນ ຄົນລາວເນາະ ກໍມີຄົນດີ ມີຄົນໜ້າຮັກ ມີຄົນເກັ່ງ ມີຄົນທີ່ເອີ້ນວ່ານ້ຳໃຈງາມ ມີນ້ຳຈິດນ້ຳໃຈເມດຕາເນາະ ແກ່ເພື່ອນມະນຸດ ແກ່ຄົນຮ່ວມຊາດນຳກັນ. ນີ້ທຸກຄົນ ເຈ້ນ້ອມກໍບໍ່ໄດ້ເອົາເຂົ້າຂອງມາໃຫ້ແຕ່ຄົນລາວບ້ານເຮົາເນາະ ກໍໃຫ້ທຸກຄົນ ບໍ່ວ່າຈະເປັນທີມກູ້ໄພ ຄົນໄທ ຄົນຟິນແລນ ແລະກະເຈົ້າໜ້າທີ່ທຸກໆຄົນ ບໍ່ວ່າຈະເປັນເຈົ້າໜ້າທີ່ ທະຫານ ຕຳຫຼວດທີ່ຊ່ອຍກັນຢູ່ຫັ້ນ ແລະກະຊາວບ້ານເນາະ ທີ່ຢູ່ໃນຫັ້ນທຸກຄົນ. ຈັ່ງໃດກໍຂໍໃຫ້ທຸກຂ້າງໃນນັ້ນປອດໄພ ແລະກະຂໍໃຫ້ຄົນລາວທຸກໆຄົນມີແຮງຊ່ວຍເຫຼືອທາງໃດ ກະຂໍໃຫ້ຊ່ວຍເຫຼືອກັນໃນຍາມທີ່ທຸກຍາກລຳບາກແບບນີ້. ອັບເດດການຊ່ວຍເຫຼືອຄອບຄົວຂອງຜູ້ທີ່ຕິດຢູ່ໃນຖ້ຳເຈັດຄອບຄົວທຸກຄົນ. ຕອນນີ້ເນາະ ເຈ້ນ້ອມກໍໄດ້ນຳເງິນຈາກອິນຟູ ຈາກເຈົ້າຂອງແບຣນອ້ຳໆ ໄຟເບີອ້ຳໆ ທຸກຄົນ ທີ່ມອບເງິນ 10 ລ້ານກີບໃຫ້ກັບເຈ້ນ້ອມ ເພື່ອໄປແຈກຈ່າຍໃຫ້ຄອບຄົວຜູ້ທີ່ຕິດຢູ່ໃນຖ້ຳເຈັດຄອບຄົວທຸກຄົນ. ເນຍ ເຈ້ນ້ອມກໍໄດ້ທຳພາລະກິດນີ້ສຳເລັດເສັດສິ້ນຮຽບຮ້ອຍເນາະ ຫຼັງຈາກທີ່ມອບເຂົ້າຂອງ ເຄື່ອງກິນເຄື່ອງໃຊ້ໃຫ້ກັບທີມກູ້ໄພ ເພິ່ນກໍໄດ້ມາມອບເງິນຕໍ່. ທຸກຄົນເບິ່ງຄລິບນຳກັນ. 10 ລ້ານ ອັນ 10 ລ້ານແລ້ວແບບແບ່ງຍໍ ແບ່ງຍໍເຈັດຄົນ ພໍດີເດ້ຄົນລະ 400,000 ເອົ້າ 1,400,000 ແມ່ນ 1,400,000 ປາຍນະ. ນ້ອງເຫຼືອອັນນ່າ 200,000 ກີບ ຢ່າງນີ້ ແມ່ນ ເຮີມາ ໄດ້ມາອຳກຽມ ເອົາ ເອົາ ຂອບໃຈຫຼາຍໆເດີ. ແມ່ນ ຕອນນີ້ມື້ໜ້າກໍໃຫ້ສຸຂະພາບແຂງແຮງ ຄ້າຫຼາຍຂາຍ ໝານ ຂອບໃຈຢ້ຽມ ຂອບໃຈຢ້ຽມ. ໂຕນີ້ນະ ບໍ່ແມ່ນເງິນເຈ້ນ້ອມເດີ ໂຕນີ້ເປັນເງິນຂອງເອື້ອຍອ້ຳກັບອ້າຍທອມມາໃຫ້. ເອື້ອຍອ້ຳກັບອ້າຍທອມ. ນີ້ແຫຼະທຸກຄົນເນາະ ນ້ຳໃຈຄົນລາວກຳລັງຫຼັ່ງໄຫຼມາ ນອກເໜືອຈາກອິນຟູລາວ ນອກເໜືອຈາກຄົນດັງຂອງລາວທີ່ມອບເງິນໃຫ້ຄອບຄົວຜູ້ທີ່ຕິດຢູ່ໃນຖ້ຳເຈັດຄອບຄົວນີ້ແລ້ວ ກໍຍັງມີຄຸນບິມ ຈຸທາມາດ ທຸກຄົນ ຊຶ່ງເພິ່ນນະເປັນຄົນໄທ ກໍໄດ້ມອບເງິນຊ່ວຍເຫຼືອເຊັ່ນດຽວກັນ. ຄົນນີ້ບອກເລີຍວ່າໜັກທຸກຄົນ ຄວັກເງິນເຈົ້າຂອງຊ່ວຍເຫຼືອເຖິງ 50,000 ບາດດ້ວຍກັນທຸກຄົນ. ໂອ້ໂຫເນາະ ນີ້ກໍ ນີ້ແຫຼະພີ່ນ້ອງ ອັນນີ້ກໍຄືທານນ້ຳໃຈຈາກເພື່ອນມະນຸດດ້ວຍກັນເນາະພີ່ນ້ອງ ບໍ່ວ່າຊິເປັນຄົນລາວ ແລ້ວກໍຄົນໄທເນາະພີ່ນ້ອງ. ຄົນໄທກໍບອກເລີຍວ່າ ໂອ້ ສຸດຍອດແຮງ ເປັນນາງຟ້ານາງສະຫວັນແຮງເນາະພີ່ນ້ອງ. ຄົນລາວກໍບໍ່ໄດ້ນ້ອຍໜ້າເນາະພີ່ນ້ອງ ທຸກມື້ນີ້ສັງຄົມລາວກໍໜ້າຢູ່ເດ້ພີ່ນ້ອງ. ເວລາເກີດວິກິດຫຍັງກໍຕາມ ອິນຟູຕ່າງໆ ຄົນດັງຕ່າງໆ ກໍຊິລະດົມທຶນກັນຊ່ວຍເຫຼືອປະຊາຊົນເນາະພີ່ນ້ອງ. ບອກເລີຍວ່າສັງຄົມລາວກໍໜ້າຢູ່ຫຼາຍຂຶ້ນເນາະ. ສັງຄົມໄທນີ້ບໍ່ຕ້ອງເວົ້າເຖິງ ເພາະວ່າເຂົາເຈົ້າມີຈິດໃຈທີ່ຊ່ວຍເຫຼືອກັນເປັນທຶນເດີມຢູ່ແລ້ວເນາະພີ່ນ້ອງ. ເກີດອີ່ຫຍັງຂຶ້ນຢູ່ໃນປະເທດໄທ ບໍ່ຕ້ອງຂໍຄວາມຊ່ວຍເຫຼືອຈາກປະເທດອື່ນ. ສະເພາະຄົນໄທເຂົາເຈົ້າຊ່ວຍເຫຼືອກັນເອງກະເຫຼືອເຟືອແລ້ວເນາະພີ່ນ້ອງ. ຢ່າງເຊັ່ນເຫດການນີ້ທີ່ເກີດຢູ່ປະເທດລາວເນາະ ຄົນໄທກໍບໍ່ໄດ້ນິ່ງເສີຍເດ້ພີ່ນ້ອງ ເຂົາເຈົ້າກໍຊ່ວຍເຫຼືອມາເນາະພີ່ນ້ອງ. ສາວຫຼ້າກໍຕ້ອງຂໍຂອບພະຄຸນຈາກໃຈຊາວລາວຄົນນີ້ເນາະ ເຫັນໃນຄວາມສຳພັນຂອງໄທລາວກໍບອກເລີຍວ່າອົບອຸ່ນຫົວໃຈຊະເຫຼືອເກີນເນາະພີ່ນ້ອງ. ໄທລາວໄມ່ຖິ້ມກັນ ຄົນໄທໄມ່ຖິ້ມຄົນລາວເນາະພີ່ນ້ອງ. ສາວຫຼ້າເຊື່ອເຫຼືອເກີນວ່າທຸກປະເທດໃນໂລກໃບນີ້ ບໍ່ມີປະເທດໃດຮັກຄົນລາວເທົ່າຄົນໄທອີກແລ້ວເນາະພີ່ນ້ອງ. ຢ່າງເຊັ່ນພາລະກິດນີ້ແຫຼະພີ່ນ້ອງ ຄົນໄທກະເອົາທັງຄົນມາຊ່ວຍ ເອົາທັງອຸປະກອນມາຊ່ວຍ ແລະທີ່ສຳຄັນຍັງບໍລິຈາກເງິນມາຊ່ອຍອີກຕ່າງຫາກ. ບອກເລີຍວ່ານ້ຳໃຈງາມແຮງເນາະ. ລວມທັງຄົນທົ່ວໂລກທີ່ກຳລັງເບິ່ງຂ່າວ ຕິດຕາມຂ່າວທຸກມື້ນີ້ ສາວຫຼ້າເຊື່ອເຫຼືອເກີນວ່າ ອີກຫຼາຍພາກສ່ວນ ອີກຫຼາຍປະເທດທີ່ກຳລັງຫຼັ່ງໄຫຼເຂົ້າມາຊ່ວຍເຫຼືອປະເທດລາວໃນຄັ້ງນີ້ເນາະ. ສາວຫຼ້າກໍຕ້ອງຂໍຂອບພະຄຸນຫຼາຍໆເດີ ຂອບພະຄຸນນ້ຳໃຈທີ່ບໍລິສຸດ ນ້ຳໃຈທີ່ຢາກຊ່ວຍເຫຼືອຄົນລາວເນາະ. ບໍ່ຮູ້ຊິຕອບແທນຈັ່ງໃດ ສາວຫຼ້າກໍໄດ້ແຄ່ພາວະນາໃຫ້ທຸກຄົນຢູ່ລອດປອດໄພ ລວມທັງເຈົ້າໜ້າທີ່ກູ້ໄພ ແລະ ທຸກພາກສ່ວນທີ່ປະຕິບັດງານໃນຄັ້ງນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.